ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ ມາພົບມາພໍ້ກັນຢູ່ທີ່ເຮືອນນ້ອງຫົວຄືເກົ່າຄືເດີມ ພີ່ນ້ອງເອີຍເນາະ ເຂົ້າມາຍາມແລງໆ ພີ່ນ້ອງເອີຍເນາະ ທາງຊ່າງເພິ່ນກໍຍັງບໍ່ໄດ້ເລີກງານເລີກການ ພີ່ນ້ອງເອີຍເນາະ ຍັງພາກັນສາບຢູ່ເນາະ ຫຼືວ່າໂບກຫັ້ນແຫຼະ ບ້ານເຮົາເນາະ ໂບກທາງນອກເຮືອນນ້ອງ ບໍ່ແມ່ນເຮືອນ ຫ້ອງນ້ຳນ້ອງຫົວຢູ່ ພີ່ນ້ອງເອີຍເນາະ ອໍ ຊິເຮັດໃຫ້ມັນແລ້ວເລີຍບໍ່ ຫຼືວ່າຈັ່ງໃດເນາະ ຍັງບໍ່ໄດ້ພາກັນເລີກເລີຍເນາະ ທາງອ້າຍເພິ່ນເນາະ ສະບາຍດີເດີອ້າຍເດີ ເຈົ້າ ເນາະ ທາງອ້າຍຊ່າງເນາະ ໄດ້ຈັກຝາແລ້ວອ້າຍ? ໄດ້ຝານີ້ເນາະ ແລ້ວກໍຝັ່ງນັ້ນບໍ່? ຝັ່ງນັ້ນ ຝັ່ງນັ້ນ ໂອ້ ໂອ້ ກະວ່າຊິເອົາແລ້ວເລີຍບໍ່ນີ້? ຍັງບໍ່ພາກັນເລີກຢູ່ 8 ໂມງເພິ່ນກໍເລີກ 8 ໂມງພຸ້ນ ອໍ ເອົາດອກ ໂອ້ ແນ່ນອນອີ່ຫຼີເນາະ ແບບວ່າເຮັດງານເໝົາເລີຍນີ້ເນາະ ເຈົ້າ ພີ່ນ້ອງເອີຍເນາະ ແບບວ່າຢາກໃຫ້ມັນແລ້ວເນາະ ເຈົ້າ ຍັງຊິໄປເຮັດວຽກໃສ ທາງໃດຕໍ່ອັນນີ້? ວ່າຈະປູກກະໂລຢູ່ບ້ານນອກອັນ ອໍ ກໍເລີຍເລັ່ງມືເຮັດໃຫ້ມັນແລ້ວເນາະ ເຈົ້າ ພີ່ນ້ອງເອີຍເນາະ ຈຳພໍແລ້ວ ຈັ່ງວ່າ 8 ໂມງຈັ່ງເລີກເນາະ ເຈົ້າລົງມືປູແລ້ວບໍ່ ຫຼືວ່າຍັງບໍ່ໄດ້ປູ? ປູແລ້ວ ຍັງ ປູແລ້ວ ແຕ່ ຍັງເຄິ່ງໜຶ່ງ ແຕ່ຍັງບໍ່ແລ້ວ ຍັງເຫຼືອເຄິ່ງໜຶ່ງ ເຈົ້າ ແມ່ນ ເຮັດກັບໃຜຢູ່ພຸ້ນ? ມີເຮົາທີມງານມີຫ້າຄົນ ທີມງານຫ້າຄົນເນາະ ເຈົ້າ ແລ້ວກໍແຍກກັນເຂົາໄປເຮັດຢູ່ພຸ້ນ ມື້ນີ້ໃຫ້ເຂົາມາຊ່ອຍນີ້ກ່ອນ ເພາະວ່າເຮັດງານຫຼາຍຄົນມັນກໍຊິແລ້ວໄວເນາະ ເຈົ້າ ກໍເລີຍແບບພາກັນມາເຮັດຢູ່ພີ້ກ່ອນ ພີ່ນ້ອງເອີຍເນາະ ເຈົ້າ ມື້ນີ້ຈະວ່າແລ້ວບໍ່ຈັກ ຂ້າງໃນນີ້ກໍໄດ້ພີ່ນ້ອງ ມື້ນີ້ນະ 8 ໂມງເລີກກໍຝານີ້ເນາະ ຝານີ້ແລ້ວກໍຝານີ້ເນາະ ອ້າຍເນາະ ເຈົ້າ ມື້ອື່ນນີ້ຮຽບຮ້ອຍເລີຍ ຊຸມເຮົາມານີ້ພີ່ນ້ອງເອີຍເນາະ ແລ້ວກໍເທພື້ນເນາະ ແລ້ວກໍວາງພື້ນແຫ້ງ ແລ້ວກໍວາງຫົວສໍຫົວສ້ວມ ແລ້ວກໍໃຊ້ງານໄດ້ເລີຍພີ່ນ້ອງເອີຍ ນ້ອງຫົວນີ້ ໂອ້ ສະບາຍແລ້ວບັດນີ້ເນາະ ອ້າຍເນາະ ເອົາ ມາເບິ່ງທາງນີ້ກ່ອນບັດນີ້ເນາະ ອໍ ສະບາຍດີເດີອ້າຍເດີ ສະບາຍດີເນາະ ທາງໃສ ອໍ ທາງນີ້ກໍ ອໍ ລໍໃຫ້ມັນອັນນັ້ນກ່ອນເນາະ ໃຫ້ມັນແຫ້ງກ່ອນຈັ່ງສາບໃໝ່ເນາະ ພີ່ນ້ອງເອີຍ ເພິ່ນກຳລັງໂບກຢູ່ ໂບກແບບວ່າເອົາປູນອັນໂປະກ່ອນເນາະ ໃຫ້ມັນແຫ້ງແລ້ວກໍຊິຂັດເນາະ ພີ່ນ້ອງເອີຍ ພີ້ທາງນ້ອງຫົວເພິ່ນກໍໄດ້ເນາະ ສະບາຍດີນ້ອງ ສະບາຍດີ ໂອ້ ເນາະ ມາພີ້ນ້ອງ ຢ້ານທາງນັ້ນລາວກຳລັງຮ່ອນຊາຍຢູ່ເນາະ ໂອ້ ພີ່ນ້ອງເອີຍ ເປັນຈັ່ງໃດ ໄອ້ອັນນັ້ນແລ້ວແລ້ວບໍ່? ຮະ ເອົາກະໂທງກະເທງຫັ້ນແຫຼະວ່າ ບໍ່ມີດອກໄມ້ ເອົ້າ ສະແດງວ່າບໍ່ແລງນີ້ບໍ່ໄປບໍ່? ໄປ ໄປລອຍເອົານ້ຳເຊເຮົາ ໄປອາບນ້ຳແລ້ວກໍລອຍ ລອຍແຫຼະ ຍັງບໍ່ທັນໄດ້ໄປອາບນ້ຳ ລອຍປະມານອັນນັ້ນເດີ 7 ໂມງ ຫຼືວ່າ 6 ໂມງນີ້ແຫຼະເນາະ ເພິ່ນລອຍ ພີ່ນ້ອງເອີຍເນາະ ມັນຫາກຍັງບໍ່ແມ່ນມື້ມັນລອຍກະທົງດອກ ມັນຕ້ອງລອຍກະທົງນີ້ກະເດືອນເພັນບໍ່? ເດືອນເພັນ ໜ້າຊິເດືອນເພັນນີ້ແຫຼະ ພີ່ນ້ອງເອີຍເນາະ ເດືອນ 12 ນີ້ແຫຼະ ປະມານເດືອນ 12 ລາວນີ້ແຫຼະເນາະ ລອຍກະທົງ ແຕ່ວ່າມື້ນີ້ເຂົາເຈົ້າກໍຫຼາຍຢູ່ ເຮືອໄຟຢູ່ພຸ້ນ ຢູ່ສະຫວັນນະ ເຮັດບໍ່ມີອັນນັ້ນໃສ່ຕິ ໂອ້ ພີ່ນ້ອງເອີຍເນາະ ເພິ່ນເຮັດກະທົງກັບບ່າວໄລ ໄດ້ຍິນຂ່າວວ່າໄດ້ລາງວອງລາງວັນພ້ອມບໍ່? ໂດຍ ສະແດງວ່າມີຂ່າວດີແລ້ວແມ່ນເນາະ ໂດຍ ໂອ້ ຄັກແຫຼະພີ່ນ້ອງເອີຍເນາະ ໄດ້ເຮັດກະທົງແລ້ວກໍໄດ້ຮັບລາງວັນພ້ອມເນາະ ໄກ່ມາແລ້ວບໍ່ຊະນ້ອງ? ມາໄດ້ສາມໂຕ ໃຊ່ ເບິ່ງກ່ອນດູ ໄປເບິ່ງກ່ອນພີ່ນ້ອງເອີຍເນາະ ເພິ່ນຍັງຊິເອົາມາໃຫ້ຢູ່ນະ ຍັງສອງໂຕ ເຈົ້າສັ່ງເອົານະໃສຊະບັດນີ້ ເຮືອນຫຼັງ ສັ່ງຢູ່ໃນບ້ານນີ້ບໍ່? ແມ່ນ ໂອ້ ສາມໂຕ ບ່າວໄລເອົາມາມື້ເຊົ້ານີ້ ທີ່ວ່າຢູ່ໃນບ້ານນອກເຂົາບໍ່? ແມ່ນ ໃສ ໄປລີ້ຢູ່ໃສແຫຼະ? ຢູ່ລຸ່ມ ຄືບໍ່ເຫັນ ຫັ້ນເດ້ ໂຕ 120,000 ບໍ່ນີ້ນະ? ແມ່ນ ອໍ 120,000 ນ້ອຍໂພດ ນ້ອຍຄັກນ້ອຍແນ່ດີດອກນີ້ ພີ່ນ້ອງເອີຍເນາະ. ຊ່ຳນີ້ນະ ໂຕ 50-60 ຢູ່ບ້ານຂ້ອຍ ບໍ່ ປະມານ 50 ນີ້ແຫຼະ ໄປ. ຢູ່ນີ້ແພງ ເນາະ. ກໍເປັນໄປໄດ້ແລ້ວ ຊື້ຢູ່ພຸ້ນເລີຍມາໃຫ້ ພີ່ນ້ອງເອີຍເນາະ. ມັນຫາກ ເພື່ອຊິມາຮອດກໍຂ້ອຍຢ້ານມັນເຍົາກ່ອນ ເຂົາວ່າເນາະ ແບບວ່າມັນຫຼາຍຮ້ອຍໂລເດ້ ຈາກບ້ານຂ້ອຍມາບ້ານນ້ອງຮວນນີ້ກໍໄກພໍສົມຄວນ. ຖ້າເປັນໄປໄດ້ກໍແບບວ່າເອົາໃສ່ອັນນາມ້ຽນນະ ເຈາະເນາະນ້ອງເນາະ ແບບວ່າໃສ່ແກັສຫັ້ນນະ ເຈາະໃຫ້ມັນເປັນຮູເປັນຮູ ແລ້ວກໍໃຫ້ມັນຫາຍໃຈ ເອົາໃສ່ລົດໃຫຍ່ມາຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າອັນນີ້ໂຕມັນຢາກ ລາຄາມັນສູງຢູ່ ແຕ່ວ່າໂຕມັນນ້ອຍ ພີ່ນ້ອງເອີຍເນາະ. 120,000 ຖ້າ 140,000 150,000 ນີ້ໜ້າຊິໃຫຍ່ກວ່ານີ້ໜ້ອຍໜຶ່ງເນາະນ້ອງເນາະ. ໂດຍ ອັນເດ ພີ່ນ້ອງເຫັນບໍ່ໄກ່ ໂຕລະ 120,000 ປະມານ 100 ກວ່າບາດເດ້ພີ່ນ້ອງເອີຍ ປະມານຮ້ອຍເທົ່າໃດບຸ. ໂອ້ ນີ້ເດ້ ເດີ ນີ້ ນີ້ພີ່ນ້ອງເອີຍເນາະ ຍັງບໍ່ໄຂ່ຊ້ຳ ຊ່ຳນີ້ນະເນາະ ຫົວເນາະ. ແມ່ນ. ຄັນວ່າ 120,000 ນີ້ໄດ້ເບິດແມ່ມັນຄັກຢູ່ ມາແລ້ວກະມັນໄຂ່ເນາະ. ອັນນີ້ໃຊ້ເວລາດົນຢູ່ດອກເຂົາ ແຕ່ວ່າເຈົ້າສັ່ງໃໝ່ນີ້ນະ ໂຕເທົ່າໃດຊະຢູ່ນີ້? 150,000 150,000 ນີ້ເບິດແມ່ມັນເລີຍ? ແມ່ນ. ມັນຊິໄຂ່ແລ້ວ ເຂົາເຈົ້າເວົ້າຫັ້ນໃດ. ສະແດງວ່າເອົາມານີ້ກະເກັບໄຂ່ເລີຍເນາະ. ຍັງບໍ່ ເຮັດຮັງໃຫ້ມັນເລີຍເນາະ. ຍັງບໍ່ຮູ້. ເຮັດຮັງກໍຢູ່ໃນໆພຸ້ນແຫຼະ ພີ່ນ້ອງເອີຍເນາະ. ບໍ່ ໂອ້ ອ້າຍວ່າໜ້າຊິເບິດແມ່ມັນຫັ້ນແຫຼະ ມັນໜ້າຊິໄຂ່ຢູ່ດອກ ເພາະວ່າໂຕລະແສນປາຍແຫຼະເນາະ. ຕອນນີ້ໄດ້ຢູ່ສາມໂຕ ໂຕແມ່ກັບໂຕຜູ້ບໍ່ ຄືຢູ່ໃນນີ້ ລືມເບິ່ງເລີຍກີ້ນີ້. ໂຕແມ່ໄວ້ບໍ່ນ້ອງຫົວ? ແມ່ນ ໂຕແມ່. ແມ່ເບິດແລ້ວເນາະ. ແມ່ນ. ມັນຂຶ້ນມານອນຢູ່ພີ້ແຫຼະ ເວລາອັນນັ້ນ ຝົນຕົກຝົນຫຍັງເນາະ. ແມ່ນ. ຄືຢູ່ ມື້ອື່ນກໍເຈົ້າຈັບໃຫ້ເນາະ. ມື້ແລງນີ້ບໍ່ຈັກເນາະ. ມື້ແລງເຂົາກໍຈັບ ຈັບໄວ້ມື້ອື່ນແລ້ວກໍມາເນາະ ມາໄລ່ມາ ແລ້ວກໍເອົາມາລວມກັບໝູ່ມັນເລີຍເນາະ. ຕອນນີ້ໄດ້ຢູ່ສາມໂຕ. ອັນໄກ່ອັນນັ້ນເດ້ສານ້ອງ ເພິ່ນນອນຢູ່ໃສ? ນອນຢູ່ເທິງເຮືອນພຸ້ນນະ. ໄກ່ອັນນ່າ ເກັບໄຂ່ເຈົ້າຫັ້ນໃດ. ມື້ວານນີ້ນອນໃນນີ້. ຈັບ. ອໍ ບໍ່ ເຈົ້າຕ້ອງຈັບມັນມານອນຢູ່ພີ້ດຸໆ ມັນຈັ່ງຕິດ. ມື້ວານນີ້ຈັບເອົາເຂົາມານອນ. ມັນຈັ່ງບໍ່ອັນນັ້ນເນາະ ຈັ່ງບໍ່ນອນເບິດທີ່ ມັນຈັ່ງບໍ່ເປື້ອນເນາະ. ໃຫ້ມານອນລວມກັນຢູ່ນີ້ ພີ່ນ້ອງເອີຍເນາະ. ຄອກເດ້ບັກໃຫຍ່ໆນີ້ ໄກ່ເປັນຮ້ອຍໆໂຕໃສ່ ຍຸງກໍຄືຊິບໍ່ນັ້ນຕິ. ເດ້ນີ້ ຜ້າແຍງອັນຕອງອັນນັ້ນ ເຈົ້າວ່າໄດ້ບໍ່ຈັກ? ຕອງໄອ້ສາບອັນນັ້ນນະ. ເອົາ ແຕ່ວ່າຂອງເພິ່ນກໍມີຂອງເພິ່ນຢູ່ເນາະ. ນີ້ ເອົາອັນ ມັນກໍລອດຄືເກົ່າ ໝາກຫີນຫົວນ້ອຍໆເນາະ ພີ່ນ້ອງເອີຍເນາະ. ປະມານສ່ຳກັນນີ້ແຫຼະ ຕາຂ່າຍທີ່ວ່າເພິ່ນເອົາຮ່ອນຊາຍນະ. ຍາມນີ້ມັນຈະຮ່ອນຍາກແດ່ເນາະ ເພາະວ່າມັນປຽກເນາະ. ແມ່ນ. ພີ່ນ້ອງເອີຍ ມັນຕາກຝົນເດ້ ກໍເລີຍແບບອັນນັ້ນແດ່ເນາະ. ໂອ້ ເພິ່ນເລັ່ງມືຂະໜາດເລີຍນ້ອງຫົວເນາະ. ກິນເຂົ້າແລງກັບຫຍັງນ້ອງຫົວ? ຫຶ? ກິນເຂົ້າແລງກັບຫຍັງວະ? ຫຶ? ມັນຍັງຊື້ຈາມມາໃຫ້ເຂົາເຈົ້າກິນ. ຊຸມເຈົ້າຫັ້ນໃດ? ນ້ອງຫັ້ນຍັງບໍ່ທັນໄດ້ກິນ. ບໍ່ຫິວບໍ່? ຍັງ. ຈັກໂມງເຈົ້າກິນເຂົ້າ? 7 ໂມງ 8 ໂມງປະມານນັ້ນ. ບາງທີກໍໄດ້ກິນ ບາງທີກໍບໍ່ໄດ້ກິນ. ບາງທີກໍບໍ່ກິນເຂົ້າແລງບໍ່? ແມ່ນ. ເປັນຫຍັງຄືບໍ່ກິນ? ບໍ່ຢາກ. ລົດຫຸ່ນບໍ່ເລີຍ? ຮະ? ລົດຫຸ່ນແດ່. ຢ້ານອ້ວນບໍ່? ແມ່ນ. ນີ້ກໍຕຸ້ຍພໍແຮງ. ເຈົ້ານ້ຳໜັກເທົ່າໃດ? 50. 50. 49 ຖ້າບໍ່ໄດ້ກິນເຂົ້າ. 49 50 ເນາະ. ແມ່ນ. ປະມານນີ້ ກໍບໍ່ໄດ້ຕຸ້ຍດອກສ່ຳນີ້ນະ. ສູງສຸດເທົ່າໃດ? ຫຶ? 50. ສູງສຸດກໍ 50. ໂອ້ ບໍ່ຫຼາຍ. ມັນລົງແລ້ວ ຕອນໄປເຮັດວຽກຫັ້ນ 53 ຕອນໄປຢູ່ວຽງ. ກິນເຂົ້າຫຼາຍບໍ່? ກິນເຂົ້າຫຼາຍແລ້ວຕຸ້ຍຕິ. ຢູ່ນຳເຂົາເຈົ້າກະກິນແມ່ນຫຍັງ ນ້ຳບອກນ້ຳຫວານ ມັນກະຕຸ້ຍ. ເພາະວ່າເຮົາໄປພຸ້ນ ເຮົາກິນເນາະ. ແບບວ່າເຮົາມາບ້ານບາງທີເຮົາບໍ່ຢາກ ເຮົາກໍບໍ່ກິນຫັ້ນນະ. ໄປເຮັດວຽກກໍຕ້ອງກິນແຫຼະພີ່ນ້ອງ ບໍ່ກິນກໍຢູ່ບໍ່ໄດ້ແລ້ວເນາະ ເຮົາເຮັດງານເນາະ. ເຮັດວຽກບໍ່ໄຫວ. ແມ່ນ ເຮັດວຽກບໍ່ໄຫວ ບໍ່ວ່າໃຜແຫຼະເນາະ ຂ້ອຍກໍຄືກັນນັ້ນແຫຼະ ໄປເຮັດວຽກຢູ່ໄທເນາະ. ໂອ້ ພາກັນລົງມືແບບຄ່ຳໆແບບນີ້ເລີຍພີ່ນ້ອງ. ເຮົາຄິດມາ ເຮົາມາ ເຮົາຄິດວ່າຊຸມລາວເລີກແລ້ວເດ້ ຍັງບໍ່ເລີກເນາະ. ລາວເລັ່ງມືລາວວ່າພີ່ນ້ອງເອີຍເນາະ ຢາກໃຫ້ມັນແລ້ວ. ຊິເຫັນຮຸ່ງຢູ່ບໍ່ນີ້? ເຫັນ ເຫັນ ເຫັນ. ເຫັນຢູ່ເນາະ. ທີມງານເຂົາມາພໍດີແຫຼະ ໄດ້ໃຊ້ຫ້ອງນ້ຳນຳນ້ອງຫົວເພິ່ນພີ່ນ້ອງເອີຍເນາະ ເພາະວ່າຕອນເຂົ້າມາແລກໆກໍຂໍເຂົ້ານຳນ້ອງພອນນັ້ນແຫຼະເນາະ ເຮືອນນ້ອງພອນມີ ບັດນີ້ເຮືອນນ້ອງຫົວບາດນີ້ເນາະ. ລົງມາກາງຄືນກໍຖືວ່າຢູ່ໃກ້ໆກັບອັນນີ້ເນາະ ກໍເຫັນຮຸ່ງຢູ່ດອກເນາະ. ແມ່ນ. ມີຫຼອດໄຟຢູ່ເນາະພີ່ນ້ອງ ແລ້ວກໍຢູ່ໃກ້ໆກັນກັບເຮືອນຫຼັງໃຫຍ່ລາວເນາະ. ຄັນວ່າໄປຕັ້ງຢູ່ພຸ້ນກໍແສງສະຫວ່າງມັນກໍຍັງບໍ່ຮອດ ຫຼອດໄຟມັນລະກໍຕໍ່ເອົາກໍໄດ້ເນາະ. ແຕ່ວ່າເຮືອນເຈົ້າຕໍ່ນຳພຸ້ນລະວ່າ ນຳເພິ່ນລະວ່າຫຼອດໄຟເນາະ ແຕ່ວ່າຍັງບໍ່ໄດ້ມີໄຟເປັນຂອງຕົວເອງຫັ້ນນະ. ຕໍ່ຈາກພຸ້ນ ເສຍຄ່າໄຟຊ່ອຍເພິ່ນເນາະ ແຕ່ລະເດືອນ ປະມານເທົ່າໃດເສຍໃຫ້ເພິ່ນແຕ່ລະເດືອນ ຊ່ອຍເພິ່ນ ປ່ຽນກັນເສຍບໍ່? ບໍ່ ອອກກັນ. ອອກກັນ. ແມ່ນ. ສົມມຸດວ່າ 100,000 ກໍຄົນລະ 50 ຕິ? ແມ່ນ. ສູງສຸດນີ້ຮອດບໍ່ແສນເສຍ? ຮອດ. ເຈົ້າໄດ໋? ແມ່ນ. ເພາະວ່າເຮືອນເຈົ້າມີຕູ້ເຢັນບໍ່? ເພາະມີສາມຫຼັງເຮືອນເດ້ ຕໍ່ສາມຫຼັງ. ຕໍ່ສາມຄົນ. ອັນໄຟນີ້ໄດ໋? ແມ່ນ. ສາມຫຼັງຄາໃຊ້ນຳກັນເນາະ. ແມ່ນ. ເຮືອນລະແສນກໍຖືວ່າຄຸ້ມແລ້ວນະເນາະນ້ອງ. ບາງທີກໍກວ່າແສນ. ທີກໍກວ່າບໍ່ 100,000? ແມ່ນ. ປະມານ 150,000 ຕິ? ແມ່ນ 100,000 120,000. ຢູ່ເຮືອນຂ້ອຍແຮ່ງເສຍ 400,000 ປາຍ 400,000 500,000 ບາງເດືອນໄດ໋ ບາງເດືອນບໍ່ໄດ້ໃຊ້ແອກະບໍ່ປານໃດ ກະບໍ່ເສຍຫຼາຍ. ໜ້າໜາວນີ້ແຫຼະຊິເສຍບໍ່ຫຼາຍ ໜ້າໜາວເພາະວ່າເຮົາບໍ່ຄ່ອຍເປີດເດ້. ແມ່ນ. ເນາະ ໜ້າຮ້ອນເດ້ ຍາມຮ້ອນເລີຍໃຊ້ເຕັມທີ່ແລ້ວນະ. ເຢັນກໍວ່າບໍ່ເຢັນ ເປີດ 16 ອົງສາ. ຍາມໜາວນີ້ຄືຊິປະຢັດຢູ່ດອກເນາະນ້ອງເນາະ. ແມ່ນ. ນ້ອງຫົວເນາະ ບໍ່ຄ່ອຍໄດ້ເປີດພັດລົມປານໃດເນາະ. ແມ່ນ. ພັດລົມຈະເປີດຢູ່ລະວ່າ ຄຸມື້ນີ້ ເຈົ້າໄດ້ພັດລົມນະແມ່ນບໍ່? ແມ່ນ. ຈະເປີດບໍ່? ບາງມື້ກໍບໍ່ໄດ້ເປີດ ບາງມື້ກໍເປີດ. ເປີດໄລ່ຍຸງບໍ່? ແມ່ນ. ເປີດຈັກໜ້ອຍກໍປິດ. ບໍ່ໄດ້ເປີດ ວ່າໝົດ ເຮືອນເຈົ້າກາງຄືນມາຄືຊິເຢັນຢູ່ດອກ ເຂົາວ່າມັນບໍ່ອັນນັ້ນປານໃດ. ເພາະວ່າມັນເປັນເຮືອນໄມ້ຫັ້ນນະ ມັນສາມາດແບບວ່າເຂົ້າໄດ້ ລົມເຂົ້າໄດ້ຫັ້ນນະ. ຈັກໜ້ອຍກໍລົມພັດເຂົ້າວຶ້ນໆນະນີ້ ແຖວຊອກນີ້ເນາະ ແຖວໄອ້ທີ່ວ່າເພິ່ນນີ້ເດ້ພີ່ນ້ອງ ເພິ່ນແອ້ມຜາທີ່ວ່າມັນບໍ່ສະໜິດກັນນີ້ ແຕ່ວ່າມັນກໍພັດເຂົ້າວຶ້ນໆແຫຼະເນາະ. ເຈົ້າກໍກິນບໍ່ໝີ່? ກິນ. ກິນ. ແລ້ວອັນນ່າ ແລ້ວວ່າບໍ່ມັກໝີ່ ກິນໄດ້ຢູ່ເນາະ. ເອົາໝີ່ໃຫ້ລາວກ່ອນຊະພີ່ນ້ອງເອີຍເນາະ ໝີ່ໃຫ້ນ້ອງຫົວ ມາຫົວມາພີ້. ໝີ່ໃຫ້ນ້ອງຫົວກ່ອນເນາະພີ່ນ້ອງເອີຍ ນີ້ ຕຳກິນກໍໄດ້ ແຕ່ ແລ້ວແຕ່ ຕະບະອຶດນະ ຫຼອດໄຟຂາດແລ້ວ ເອົ້າ. ໂດຍ ຂອບໃຈ. ເອົາໝີ່ມາຝາກນ້ອງຫົວໃຫ້ນ້ອງລາວເນາະ. ນ້ອງຊາຍລາວຄືຊິມັກກິນຢູ່ດອກເຂົາວ່າ. ກີກັນຊາຍກີແລະບຶບ. ອໍ ເພິ່ນຊິຕໍ່ໄຟໄປພຸ້ນເນາະ. ດອກນະເກ ເນີມາຕາກັນກີກົງຕັກ. ດອກນະມາກົງຕັກ. ນະຕົ້ນຈູດນະດອກ. ໄອ້ໂຄບ ທັງຣອຍອງໂຄບ. ມີດອກດຽວນີ້ບໍ່? ແມ່ນ. ທາງເຮືອນກໍດອກໜຶ່ງ. ແມ່ນ. ເຂົາຊິຕໍ່ມາເພແລ້ວມັນບໍ່ໄດ້ ບໍ່ແມ່ນວ່າເຮົາຈູດໃສ່ຕອກໃສ່ ຕໍ່ແບບໃດສາຍອັນນັ້ນ? ອັນນີ້ມັນເປັນຂອງຕັກເລີຍ ເຮົາເປີດ. ມັນ ໄດ້ຢືມເຮືອນນ້າບຸງນ້າບ່າວກໍບໍ່ມີບໍ່? ຫຼອດໄຟ. ໃສ່ດອກນີ້ບໍ່? ດອກຄືຢູ່ຫ້ອງນ້ຳນີ້ບໍ່? ຈຸດໃນຫ້ອງນຸ່ງຫ້ອງນ້ຳຢູ່ຂອງລາວກໍມາໃຊ້ຊົ່ວຄາວເນາະ ມາ ເພາະວ່າ ໃສ່ກູ້ຊີບ ເພິ່ນເລັ່ງ ຢາກໃຫ້ມັນແລ້ວພີ່ນ້ອງເອີຍເນາະ ເພາະວ່າຊິໄປປູກະໂລອີກລາວວ່າ ຢູ່ບ້ານນອກພຸ້ນແຫຼະເນາະ ຢູ່ທາງເຂົ້າພຸ້ນແຫຼະເນາະ. ເຂົ້າມາກີ້ນີ້ຄິດວ່າຝົນຊິຕົກແຮງຈັ່ງດອກ ຫົນທາງບ້ານເຈົ້າກໍແບບ ມາກໍຄືວ່າທຳມະດາ ບໍ່ໄດ້ແຮງປານໃດເນາະ. ໂດຍ. ແຕ່ຢູ່ບ້ານສະກີ ໂອ້ ຕົກ 30 ນາທີ ແຮງ ວາຍ ແຮງບໍ່ໄດ້ເວົ້າ ຟ້າແຕກຕ່ຳໆ ຝົນຕົກຟ້າສັ່ງລາບໍ່ວະ ມັນຮ້ອງແຮງຂະໜາດນີ້ນະ ເພາະວ່າມັນເນາະ ມັນອອກພັນສາແລ້ວເດ້ເນາະ. ອອກພັນສາແລ້ວ ມັນກໍເລີ່ມເບິດແລ້ວຝົນບັດນີ້ ເບິດເດືອນນີ້ນີ້ ເຈົ້າວ່າເບິດບໍ່ຈັກເນາະ ໜ້າໜາວແລ້ວບາດນີ້ ໂອ້ຍ ຄັກ ພີ່ນ້ອງເອີຍເນາະ. ປະມານນີ້ແຫຼະພີ່ນ້ອງເອີຍເນາະ ທາງຊ່າງເພິ່ນກະກຳລັງເລັ່ງຢູ່. ບໍ່ພາກັນພັກກ່ອນບໍ່? ລົງມືຕອນໜຶ່ງເລີຍ. ມື້ແລງຕົກລົງຈະໄປບໍ່ຜົວ? ໄປໃສ? ເຈົ້າຊິໄປລອຍກະທົງຢູ່ໃນນ້ຳເຊບໍ່? ແມ່ນ. ໃຊ້ກະທົງໃຫ້ເບິ່ງແດ່ດູ. ກະທົງບໍ່ມີດອກໄມ້. ເບິ່ງແດ່ນະ ມັນເປັນຈັ່ງໃດ ບໍ່ມີກໍເບິ່ງ ຢາກເບິ່ງ ຢາກເຫັນ. ໃສ່ລະດອກໄມ້ ມີແຕ່ ເຈົ້າຄືບໍ່ເອົາດອກໝາກຫຸ່ງນັ້ນໃສ່? ດອກມັນຫຍັງ ຄືດອກໂຕນີ້ນະ ມັນເປັນສີແດງ. ເອົາ ດຽວເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເບິ່ງກະທົງເພິ່ນກ່ອນ ເພິ່ນວ່າເພິ່ນຊິໄປລອຍອັນ ຢູ່ອັນນ້ຳເຊເພິ່ນວ່າ ໄປກັບໝູ່ບໍ່? ແມ່ນ ຄັ້ງແລກໃນຊີວິດຊິໄປລອຍກະທົງ. ນີ້ ຄະແນນວ່າມີດອກອັນນັ້ນ ດອກໝາກຫຸ່ງ ຕັດໂຕນີ້ອອກ ຕັດໂຕນີ້ ຕັດ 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 ແລ້ວກໍ ບໍ່ມີດອກໝາກຫຸ່ງ ແລ້ວກໍສຽບໃສ່ ສຽບໃສ່ນີ້ ຊ້ອນໆນີ້ເນາະ ນີ້ໆໆ ໃຫ້ມັນງາມ ຄືຢູ່ເນາະ ແຕ່ງ ແລ້ວກໍແນວມັນແລ້ວນີ້ ແຕ່ງ ແຕ່ງ ບໍ່ມີດອກໝາກຫຸ່ງ. ດອກໝາກຫຸ່ງຜູ້ໃດ? ບໍ່ມີ. ໃສ່ເອົາດອກແດງໆນີ້ໃສ່ເນາະ ທຽນກໍບໍ່ມີ ທຽນກໍບໍ່ມີ ສີແດງແຕ່ງຫົວໃຈ ສີແດງບໍ່? ສີແດງແຕ່ງຫົວໃຈ. ອັນນີ້ດອກຫຍັງນີ້ນະ? ບໍ່ຮູ້ຈັກດອກຫຍັງ ດອກໄມ້ເງາະປ່າເດ້ນີ້ນະ ນີ້ເງາະເອົາໃສ່ຫູນະ ສີແດງແທງຫົວໃຈດີເດ້. ອັນນີ້ແມ່ນຫຍັງຊະ ດອກອັນດຽວກັນບໍ່? ແມ່ນ ດອກອັນດຽວ. ຈະຕ້ອງມີທູບ ເອີຍ ມີທຽນນະ ເອົາທຽນປັກໃສ່ ຊິເອົາທຽນ ໄປເອົາທຽນປັກໃສ່ ແລ້ວເຈົ້າກໍ ເວລາເຈົ້າຊິລອຍ ເຈົ້າກໍໄຕ້ທຽນ ໄຕ້ທຽນແລ້ວເຈົ້າກໍອະທິຖານ ແລ້ວກໍປ່ອຍລົງຕາມແມ່ນ້ຳໃຫ້ໄຫຼໄປເລີຍ. ຊິໄປອາບນ້ຳຈັ່ງໜ້ອຍໄປລອຍ ໃຫ້ສິ່ງບໍ່ດີເນາະ ໃຫ້ໄຫຼໄປນຳນ້ຳນຳໃນນີ້ແຫຼະເນາະ ປະມານນີ້. ໂອ້ຍ ຄັ້ງແລກໃນຊີວິດອີ່ຫຼີບໍ່ນີ້ນະ? ແມ່ນ. ບໍ່ເຄີຍເຮັດອີ່ຫຼີບໍ່? ບໍ່ເຄີຍ. ໂອ້ ກໍບໍ່ເຄີຍໄປຈັກເທື່ອ ບໍ່ເຄີຍລອຍກະທົງຈັກເທື່ອ. ເພາະວ່າ ມື້ນີ້ໄດ້ລອຍກະທົງຄັ້ງແລກໃນຊີວິດເລີຍ. ວັນລອຍກະທົງອີກ ເຈົ້າລອຍອີກເດີ. ໂດຍ. ມັນຊິມີວັນລອຍກະທົງເນາະ ລອຍກະທົງອີ່ຫຼີອີ່ຫຼໍອັນນັ້ນນະ ຄືແບບລອຍສະສາງສິ່ງບໍ່ດີ ພີ່ນ້ອງເອີຍເນາະ ແບບຕາມຄວາມເຊື່ອນະ. ແຕ່ວ່າເພິ່ນກໍຊິຈັດກັນແບບທຸກປີເລີຍ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຝັ່ງລາວເຮົາກໍ ເດືອນຫຍັງ? ເດືອນ 12 ບໍ່ ປະມານນີ້ແຫຼະເນາະ ແລ້ວກໍເອົາໄປລອຍ ລອຍເລີຍເນາະ. ອັນນີ້ກະທົງ ເຂົາເຈົ້າເຮັດກະທົງ ລອຍກະທົງບໍ່ ນັ້ນກໍໄດ້ ເອີຍເນາະ ເອີຍເນາະ ແລ້ວເຂົາເຈົ້າກໍໄປລອຍຄືກັນເນາະ. ເຫັນຊຸມເຮົາເຮັດ ເຂົາເຈົ້າກໍເຮັດຄືກັນ. ປະມານ 6 ໂມງ ຫຼືວ່າ 7 ໂມງນີ້ແຫຼະເນາະ. ເຈົ້າໄດ້ຕັດອີ່ຫຍັງໃສ່ແລ້ວບໍ່? ຕັດຫຍັງ? ຕັດລົງຕັດເລັບ ຕັດອັນ ຍັງ ຈັກໜ້ອຍຊິຕັດ ໄປອາບນ້ຳແລ້ວຕັດເລີຍ. ດຶງຜົມໃສ່ຈັກເສັ້ນໜຶ່ງເນາະ ແບບວ່າອະທິຖານ ໃສ່ໃນນີ້. ແມ່ນ ແລ້ວກໍອະທິຖານ ຖ້າມີເງິນ ຕັດເລັບໝົດສອງ ຖ້າມີເງິນໃບກີບ ຊິໃສ່ ໃສ່ໄປ 1000 ກີບກໍໄດ້ເນາະ. ຕາມຫຼັກນະກໍຊິໃສ່ເງິນຫຼຽນ. ໂອ້ ເຮັດເອງແລ້ວກໍຫົວເອງບາດນີ້. ໂອ້ ພໍດີເຂົາເຈົ້າຊິຫົວ ເຮັດຈັ່ງນັ້ນ ຂ້ອຍຊິໄປລອຍຜູ້ດຽວ ເຂົາເຈົ້າຊິຫົວ. ເຮັດຈັ່ງນັ້ນນະນີ້. ເຈົ້າເຮັດຈັ່ງນັ້ນ ອັນດຽວ. ເຈົ້າກໍ ຊວນໝູ່ເຈົ້າກໍໄດ້ ສາວພອນກໍໄດ້ ໄປລອຍນຳກັນກໍໄດ້. ມີຢູ່ໝູ່ຫັ້ນ ເຂົາກໍເຮັດຢູ່ອັນດຽວ. ເຂົາເຈົ້າກໍເຮັດບໍ່? ແມ່ນ ເຂົາເຈົ້າຊວນໄປລອຍ. ຈັ່ງໃດຊິໄປລອຍ. ມີໝູ່ໄປລອຍແລ້ວເນາະ. ແມ່ນ. ເພາະວ່າພີ່ນ້ອງເອີຍເນາະ ແບບນ້ອງເພິ່ນກໍບໍ່ເຄີຍເຮັດຈັກເທື່ອຫັ້ນນະ ກໍເລີຍແບບເຮັດອອກມາໄດ້ປະມານນີ້ເນາະ. ຊິເປັນຫຍັງເດ ໄດ້ຊ່ຳນີ້ກໍຖືວ່າກະທົງບໍ່ລົ້ມກໍດີແຫຼະນ້ອງເອີຍ. ວ່າເຈົ້າລອຍໄປນຳນ້ຳໄຫຼ ນ້ຳໄຫຼແຮງຢູ່ບໍ່? ໄຫຼແຮງ ແຮງຢູ່ເນາະ. ລອງຖ່າຍຮູບໄວ້ເດີ ຖ່າຍຄລິບໄວ້ເດີ ວ່າມັນຊິໄຫຼທ່ຽງໄປຊ່ຳໃດເນາະ. ກະທົງນ້ອງເພາະ ໄອ້ນ້ອງຫົວ ພີ່ນ້ອງເອີຍເນາະ ປະມານນີ້ເນາະ. ໂອເຄ ໂອເຄຊະເນາະ ລອຍໃຫ້ມັນໄປແບບທ່ຽງໆເນາະ. ໂດຍ. ໃຫ້ມັນແນວໃດລະພີ່ນ້ອງ ເຮົາກໍບໍ່ຮູ້ດອກເນາະວ່າມັນຊິໄປທ່ຽງບໍ່ທ່ຽງ ກໍຕ້ອງລອງເບິ່ງກ່ອນເນາະ ບໍ່ແລງເນາະ ຫົວເນາະ. ຢ້ານມັນຊິຈົມ. ບໍ່ຈົມ ຢ້ານມັນຈົມບໍ່? ແມ່ນ. ຢ້ານເນາະ. ສາທຸ ຂໍບໍ່ໃຫ້ມັນຈົມເດີ. ບໍ່ຈົມດອກ ບໍ່ຈົມດອກເນາະ. ມື້ອື່ນຖ້າເລົ່າໃຫ້ຟັງນີ້ເດີ. ໂດຍ. ພີ່ນ້ອງເອີຍເນາະ. ໂອເຄ ໂອເຄ ໂອເຄຊະເນາະ ໄປແລ້ວເນາະ ພີ່ນ້ອງ ຢູ່ດີມີແຮງເບິດທຸກຜູ້ທຸກຄົນ. ໂດຍ. ຂອບຄຸນທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ມື້ອື່ນຖ້າຟັງອັນຂ່າວນຳກັນວ່າ ກະທົງນ້ອງຫົວຊິເປັນຈັ່ງໃດພີ່ນ້ອງ ວ່າຊິໄປຮອດໃສເນາະ. ທາງຊ່າງເພິ່ນກໍຕໍ່ຟືນຕໍ່ໄຟແຫຼະພີ່ນ້ອງ ພຸ້ນເນາະ ພາກັນອັນຂັດແລ້ວພີ່ນ້ອງເອີຍເນາະ. ເອົາ ຂໍໃຫ້ໂຊກດີເດີ. ໂດຍ. ໂຊກດີມີໄຊເດີນ້ອງເດີ ໂດຍ ເນາະ. ໂດຍ ເອົາ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ສະບາຍດີເດີແມ່ເດີເນາະ. ໄປແລ້ວພີ່ນ້ອງ ພໍ້ກັນໃໝ່ ກິນເຂົ້າ ເນາະ ກິນນ້ຳກ່ອນບໍ່? ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ.